ພໍດີໃນປີຄຣິສຕະສັກກະລາດ 1777 ນັ້ນເອງ ຝ່າຍພະເຈົ້າສິລິບຸນຍະສານ ຊາບຂ່າວວ່າ ພະວໍລະລາຊະບິດາຜິດໃຈກັບເຈົ້າໄຊຍະກຸມານແຫ່ງນະຄອນຈຳປາສັກ ແລ້ວອົບພະຍົບຄອບຄົວກັບຄືນໄປຢູ່ດອນມົດແດງ ແຂວງອຸບົນລາຊະທານີຂອງເກົ່າ. ພະອົງຈຶ່ງໄດ້ແຕ່ງໃຫ້ພະຍາສຸໂພ ຍົກທັບລົງໄປຕີພະວໍລະລາຊະບິດາທີ່ດອນມົດແດງ. ກອງທະຫານຂອງພະວໍລະລາຊະບິດາສູ້ກັບກຳລັງຂອງພະຍາສຸໂພບໍ່ໄດ້ ຈຶ່ງໄດ້ແຕກໜີໄປຢູ່ດອນກອງ ແລ້ວແຕ່ງໃຫ້ຄົນໄປຂໍກຳລັງຈາກເຈົ້າໄຊຍະກຸມານ, ແຕ່ເຈົ້າໄຊຍະກຸມານບໍ່ຍອມໃຫ້. ພະຍາສຸໂພຈຶ່ງໄດ້ນຳໄປຕີພະວໍລະລາຊະບິດາເຖິງດອນກອງ ແລ້ວຈັບພະວໍລະລາຊະບິດາໄດ້. ບັດນັ້ນ ພະຍາສຸໂພຈຶ່ງໄດ້ປະຫານຊີວິດພະວໍລະລາຊະບິດາເສຍ. ສ່ວນທ້າວກ່ຳຜູ້ເປັນລູກຫຼົບໜີໄດ້ ຈຶ່ງໄດ້ແຕ່ງໜັງສືໃຫ້ຄົນຖືໄປຍັງນະຄອນລາຊະສີມາ ແລ້ວຕໍ່ໄປຍັງກຸງເທບ ເພື່ອຂໍເອົາກອງທັບໄທກຸງເທບຂຶ້ນມາຊ່ວຍ. ພະເຈົ້າຕາກສິນ ພະເຈົ້າແຜ່ນດິນໄທສຍາມ ຊຶ່ງມີຄວາມບໍ່ພໍໃຈກັບພະເຈົ້າສິລິບຸນຍະສານເປັນທຶນຢູ່ແລ້ວ, ເມື່ອໄດ້ໂອກາດໃນຍາມທີ່ປະເທດລາວແຕກແຍກກັນ, ພໍໄດ້ຮັບຂ່າວຈາກໜັງສືຂອງທ້າວກ່ຳ ກໍເປັນໂອກາດອຳນວຍທີ່ຈະຕ້ອງແກ້ແຄ້ນພະເຈົ້າສິລິບຸນຍະສານ, ຈຶ່ງໄດ້ແຕ່ງໃຫ້ພະຍາມະຫາກະສັດສຶກ ຊຶ່ງພາຍລຸນມາໄດ້ຕັ້ງຕົວເປັນພະເຈົ້າແຜ່ນດິນໄທອົງທີ 1 ແລະ ຕັ້ງລາຊະວົງຈັກຣີຂຶ້ນນັ້ນ ໃຫ້ເປັນແມ່ທັບຍົກພົນຂຶ້ນມາທາງບົກ ໃຫ້ມາສົມທົບກັບກຳລັງຫົວເມືອງຝ່າຍຕາເວັນອອກ ຮວມພົນໄດ້ 20 ກວ່າພັນຄົນ ແລະ ໃຫ້ເຈົ້າພະຍາສຸລະສີ ນ້ອງຊາຍຂອງພະຍາມະຫາກະສັດສຶກ ຍົກທັບເຮືອຜ່ານຂຶ້ນມາທາງລຳແມ່ນ້ຳຂອງ ຮອດປະເທດກຳປູຊາ, ເກັບເກນເອົາຊາວຂະເໝນໄດ້ 10,000 ຄົນ ເພື່ອຕໍ່ເຮືອລົບ ແລ້ວຍົກພົນຂຶ້ນມາຕາມລຳແມ່ນ້ຳຂອງ ໃນປີຄຣິສຕະສັກກະລາດ 1778.